ເຈົ້າ ນີ້ຖືວ່າເປັນຂ່າວດ່ວນກໍວ່າໄດ້ເຈົ້າທ່ານຜູ້ຊົມ ເນື່ອງຈາກວ່າທາງກະຊວງອຸດສາຫະກຳ ແລະ ການຄ້ານີ້ ເພິ່ນໄດ້ອອກແຈ້ງການແບບດ່ວນໃຫ້ກັບທາງຫຼາຍໆພາກສ່ວນທີ່ກ່ຽວຂ້ອງໄດ້ຮັບຮູ້ ເພື່ອນຳໄປຈັດຕັ້ງປະຕິບັດຢ່າງເຂັ້ມງວດເດີເຈົ້າ. ກະຊວງອຸດສາຫະກຳ ແລະ ການຄ້າສັ່ງກວດສາງ ແລະ ປ້ຳນ້ຳມັນທຸກໆແຫ່ງ ຫາກວ່າມີຄວາມຜິດປົກກະຕິ ແມ່ນໃຫ້ດຳເນີນຄະດີຂັ້ນເດັດຂາດ. ໃນໄລຍະທີ່ສະພາບການສະໜອງນ້ຳມັນມີຄວາມບໍ່ສະຫງົບນີ້, ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຫຼືວ່າ ອຄ ກໍໄດ້ອອກແຈ້ງການເພີ່ມເຕີມ ເລກທີ 0690/ອຄ ລົງວັນທີ 13 ມີນາ 2026 ເພື່ອກຳຈັດບັນຫາການກັກຕຸນ ແລະ ການບໍລິການທີ່ບໍ່ໂປ່ງໃສ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ເພິ່ນຖືເປັນກຽດແຈ້ງມາຍັງທຸກທ່ານເພື່ອປະຕິບັດດັ່ງນີ້: ໜຶ່ງ ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ໃນຂອບເຂດທົ່ວປະເທດ ແຕ່ງຕັ້ງເຈົ້າໜ້າທີ່ລົງກວດກາການຄ້າ, ລົງກວດນັບບໍລິມາດນ້ຳມັນເຊື້ອໄຟຄ້າງ ຫຼືວ່າເຊື້ອໄຟຄ້າງແທ່ງ, ຖັງເກັບນ້ຳມັນເຊື້ອໄຟຢູ່ຕາມບັນດາສາງ ແລະ ກະປ້ຳນ້ຳມັນເຊື້ອໄຟຂອງບັນດາບໍລິສັດນ້ຳມັນ ຂອງບໍລິສັດນຳເຂົ້າ ແລະ ສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດທຸກແຫ່ງທີ່ປິດການ ແລະ ບໍລິການ ແລະ ສືບຕໍ່ຕິດຕາມເບິ່ງພຶດຕິກຳຢ່າງຕໍ່ເນື່ອງ. ສອງ ໃນກໍລະນີຫາກພົບເຫັນນ້ຳມັນເຊື້ອໄຟໝົດແທ້ ແມ່ນໃຫ້ກວດຄືນສັນຍາຊື້ ແລະ ຂາຍນ້ຳມັນເຊື້ອໄຟ ແລະ ການເປັນຕົວແທນຂອງປ້ຳນ້ຳມັນເຊື້ອໄຟ ແລະ ການສະໜອງນ້ຳມັນເຊື້ອໄຟ ນັບແຕ່ວັນທີ 1 ກຸມພາ 2026 ຮອດກ່ອນວັນທີລົງກວດກາ, ພ້ອມທັງເກັບກຳຂໍ້ມູນລະອຽດ ເຊັ່ນວ່າ ຊື່ ແລະ ນາມສະກຸນ, ໝາຍເລກໂທລະສັບຕິດຕໍ່ ແລ້ວກໍຂໍ້ມູນອື່ນໆທີ່ຈຳເປັນ ເພື່ອກວດກາໃຫ້ຄວາມເປັນຈິງວ່ານ້ຳມັນຫັ້ນຂາດຍ້ອນຫຍັງ, ຂາດຍ້ອນບໍລິສັດບໍ່ສົ່ງໃຫ້ ຫຼືວ່າແນວໃດ. ພ້ອມນັ້ນກໍໃຫ້ກວດເວລາ ແລະ ການປະຕິບັດການປິດເປີດປ້ຳ ຕາມທີ່ແຈ້ງໃຫ້ສາທາລະນະຮັບຊາບຢູ່ໜ້າປ້ຳ. ສາມ ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ, ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ແລະ ບັນດາປ້ຳນ້ຳມັນເຊື້ອໄຟໃດ ຫາກລະເມີດຕາມແຈ້ງການ ແລະ ນິຕິກຳຕ່າງໆ ແມ່ນໃຫ້ເຮັດບົດບັນທຶກກ່າວເຕືອນ ແລະ ປະຕິບັດມາດຕະການຕາມລະບຽບການຢ່າງເຂັ້ມງວດ ຫຼື ອາດໃຊ້ເປັນເງື່ອນໄຂໃນການໂຈະໃບອະນຸຍາດ, ໃຫ້ມີການອອກຂ່າວໃຫ້ສັງຄົມຮັບຮູ້ຊື່ບໍລິສັດ, ປ້ຳທີ່ມີພຶດຕິກຳກັກຕຸນນ້ຳມັນ. ພ້ອມທັງໃຫ້ສົ່ງຮູບພາບການລົງກວດກາ, ສົ່ງສະຖານທີ່ຕັ້ງຂອງສາງ ແລະ ປ້ຳນ້ຳມັນເຊື້ອໄຟ ຫຼືວ່າໂລເຄຊັນ ແລະ ສະຫຼຸບໂດຍຫຍໍ້ ສົ່ງເຂົ້າກຸ່ມ MOIC DOIC Reader ເປັນປະຈຳທຸກໆວັນ. ສີ່ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ເປັນເຈົ້າການໃນການຕິດຕາມ ແລະ ກວດກາ, ລວມທັງໃຫ້ສັງຄົມມີສ່ວນຮ່ວມໃນການແຈ້ງຂໍ້ມູນ ແລະ ການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ນີ້ຖືວ່າແມ່ນເປັນຂໍ້ມູນຂ່າວໆຈາກທາງຂ່າວເສດຖະກິດສັງຄົມ. ນອກຈາກນີ້ເພິ່ນຍັງໄດ້ມີການຮີບຮ້ອນແກ້ໄຂບັນຫາ, ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງຮ່ວມກັນປຶກສາຫາລືແກ້ໄຂບັນຫານ້ຳມັນເຊື້ອໄຟ. ໂດຍໃນຕອນເຊົ້າຂອງມື້ວັນທີ 13 ມີນາ 2026 ນີ້ ທີ່ສຳນັກງານນາຍົກລັດຖະມົນຕີ ໄດ້ຈັດກອງປະຊຸມປຶກສາຫາລືແກ້ໄຂບັນຫານ້ຳມັນເຊື້ອໄຟຄັ້ງທີ 4 ພາຍຫຼັງທີ່ໄດ້ຮັບຜົນກະທົບຈາກສະພາບຄວາມບໍ່ສະຫງົບຢູ່ເຂດຕາເວັນອອກກາງ, ເຮັດໃຫ້ລາຄານ້ຳມັນເຊື້ອໄຟເໜັງຕີງເພີ່ມຂຶ້ນແຮງ ແລະ ກໍປະລິມານການນຳເຂົ້ານ້ຳມັນມີທ່າອ່ຽງຫຼຸດລົງ. ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນການຮ່ວມມືກັບຕ່າງປະເທດ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງ, ອົງການຜູ້ຕາງໜ້າ, ອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ ແລະ ພາກທຸລະກິດທີ່ກ່ຽວຂ້ອງເຂົ້າຮ່ວມ. ເນື້ອໃນຂອງກອງປະຊຸມແມ່ນໄດ້ປຶກສາຫາລືກ່ຽວກັບສະພາບການສະໜອງນ້ຳມັນ, ລາຄານ້ຳມັນ, ຕິດພັນກັບລາຄາສິນຄ້າ, ຄ່າບໍລິການ ແລະ ມາດຕະການແກ້ໄຂອື່ນໆ, ຮ່າງນະໂຍບາຍ ແລະ ມາດຕະການຄຸ້ມຄອງການນຳເຂົ້າ, ແຈກຢາຍ ແລະ ລາຄານ້ຳມັນ, ໂດຍໄດ້ລົງເລິກພິຈາລະນາຕໍ່ບັນຫາສຳຄັນ ເປັນຕົ້ນແມ່ນກົນໄກນະໂຍບາຍຕໍ່ການນຳເຂົ້ານ້ຳມັນເຊື້ອໄຟທີ່ວ່ອງໄວ ແລະ ຈາກຫຼາຍແຫຼ່ງ, ກົນໄກການຕິດຕາມກວດກາການຄຸ້ມຄອງຄັງແຮນ້ຳມັນ ແລະ ການແຈກຢາຍບໍລິການສັງຄົມທີ່ຮັດກຸມ, ຊັດເຈນ ແລະ ມີປະສິດທິຜົນສູງ. ສຳລັບການຄຸ້ມຄອງບໍລິຫານນ້ຳມັນພາຍໃນປະເທດ ແມ່ນວ່າໃຫ້ຮັບປະກັນໃຫ້ມີການນຳໃຊ້ຢ່າງຕໍ່ເນື່ອງ, ທົ່ວເຖິງ. ນະໂຍບາຍທາງເລືອກເພື່ອທົດແທນການນຳໃຊ້ນ້ຳມັນເຊື້ອໄຟ ກໍຄືການສົ່ງເສີມການນຳໃຊ້ລົດໄຟຟ້າ, ການຂະຫຍາຍຕາໜ່າງການບໍລິການລົດໄຟຟ້າໂດຍສານສາທາລະນະໃນຕົວເມືອງ, ເຂດຊຸມຊົນ, ການເພີ່ມທະວີເອົາໃຈໃສ່ຕໍ່ວຽກງານໂຄສະນາ, ເຜີຍແຜ່ ແລະ ປຸກລະດົມສັງຄົມໃຫ້ຮັບຮູ້ເຂົ້າໃຈ ແລະ ມີສະຕິຕໍ່ຊາດ. ການກຳນົດນະໂຍບາຍຫຼຸດຜ່ອນຜົນກະທົບຕໍ່ສັງຄົມ ແລະ ການປະຕິບັດແຜນພັດທະນາຕ່າງໆ, ການຄົ້ນຄວ້າປະກອບບຸກຄະລາກອນເຂົ້າໃນຄະນະສະເພາະກິດໃນການແກ້ໄຂບັນຫານ້ຳມັນເຊື້ອໄຟ, ມາດຕະການຕ່າງໆໃນການຮັບມືແຕ່ລະໄລຍະ, ໄລຍະສັ້ນຫາໄລຍະຍາວ, ລວມທັງການເປັນເຈົ້າການ, ການມອບຄວາມໝາຍຄວາມຮັບຜິດຊອບວຽກງານຕ່າງໆໃຫ້ກັບບັນດາກະຊວງ, ອົງການທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ຊຶ່ງລາຍລະອຽດຂອງມາດຕະການບາງດ້ານແມ່ນລັດຖະບານຈະໄດ້ຄົ້ນຄວ້າອອກເປັນນິຕິກຳສະເພາະ ເພື່ອໃຫ້ບັນດາກະຊວງ, ອົງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດໂດຍໄວ. ເຈົ້າ, ໃນເມື່ອນ້ຳມັນມັນແພງແບບນີ້ ແລະ ອີກຢ່າງໜຶ່ງມັນກໍມີຄວາມຫຍຸ້ງຍາກກ່ຽວກັບເລື່ອງນ້ຳມັນ. ສະນັ້ນເຮົາວ່າ BRT ໃນຕອນນີ້ກໍຖືວ່າເປັນທາງເລືອກໜຶ່ງເດ້ເຈົ້າ. ຂໍຍົກຕົວຢ່າງຜູ້ທີ່ວ່າເດີນທາງໂດຍທີ່ບໍ່ໄດ້ໄປໃສ ນອກຈາກເສັ້ນທາງທີ່ມີ BRT ແລ່ນຜ່ານນັ້ນ, ລອງມາໃຊ້ BRT ລອງເບິ່ງຊິບໍ່ດີບໍ່? ທັງທີ່ແບບວ່າເຮົາກໍບໍ່ໄດ້ອອກໄປໄກຈາກ BRT. ສົມມຸດວ່າໄປຕະຫຼາດເຊົ້າ ໄປດົງໂດກຈັ່ງຊີ້ເນາະ, ເສັ້ນທາງ BRT ມັນມີເງື່ອນໄຂ ເຮົາຂີ່ກໍສະດວກສະບາຍຫຍັງຕ່າງໆ ແລະກະເຮົາມາປຽບທຽບໃສ່ວ່າເຮົາເອົາລົດເຮົາເອງໄປນີ້ ກໍໄປເສັ້ນທາງດຽວກັນ ແຕ່ລົດຕິດເສຍນ້ຳມັນ ກັບຂີ່ໄປຟຣີໂດຍທີ່ບໍ່ໄດ້ເສຍ ໃນຊ່ວງທົດລອງ 2 ເດືອນນີ້ ຄິດວ່າມັນໜ້າຈະຄຸ້ມຄ່າກວ່າດີບໍ່? ອັນນີ້ກໍລອງເດົາໃຫ້ເປັນທາງເລືອກເນາະເຈົ້າ, ບໍ່ແມ່ນເດົາແຫຼະເຈົ້າ, ເພິ່ນແລ່ນຕົວຈິງເດີເຈົ້າ. ເຮົາມາເບິ່ງນີ້ກ່ຽວກັບທາງ Lao National Radio ຫຼື ວິທະຍຸກະຈາຍສຽງແຫ່ງຊາດນີ້ ເອົາຄລິບເພິ່ນມາ ຕ້ອງຂໍອະໄພ ແລະ ຂໍຂອບໃຈພ້ອມເນາະ ຕອນເພິ່ນໄດ້ມີການພິທີເປີດການນຳໃຊ້ລົດ BRT ທີ່ເຮົາເບິ່ງພາບບັນຍາກາດນີ້ນຳກັນເຈົ້າທ່ານຜູ້ຊົມ. ຖ້າຫາກວ່າຄລິບນີ້ ຖ້າຫາກສິ້ນສຸດລົງ ກໍຕ້ອງຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມຮັບຊົມ. ຢ່າລືມເດີ ເປັນກຳລັງໃຈໃຫ້ແອດມິນດ້ວຍການກົດໄລ ແຊ ຫຼື ກົດ Subscribe ໃຫ້ຊ່ອງແອດມິນເດີເຈົ້າ. ຂອບໃຈວິທະຍຸກະຈາຍສຽງແຫ່ງຊາດດ້ວຍ. ສະບາຍດີ. ພິທີເປີດໃຫ້ບໍລິການລົດເມ BRT ຢ່າງເປັນທາງການ ຈັດຂຶ້ນໃນວັນທີ 10 ມີນາ 2026 ທີ່ນະຄອນຫຼວງວຽງຈັນ, ມີທ່ານນາງ ອຳໄພວັນ ແກ້ວປະດິດ ຮອງຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ກ່າວວ່າ ການເປີດບໍລິການລົດເມດ່ວນ BRT ໂດຍບໍ່ເສຍຄ່າ ເພື່ອຍົກລະດັບຄຸນນະພາບລະບົບຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນແອອັດ, ຫຼຸດຜ່ອນອຸບັດເຫດຕາມທ້ອງຖະໜົນ, ເປັນການສົ່ງເສີມສະພາບແວດລ້ອມໃນຕົວເມືອງຢູ່ນະຄອນຫຼວງວຽງຈັນ ເພື່ອຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້. ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເປີດບໍລິການລົດເມດ່ວນ BRT ໂດຍບໍ່ເສຍຄ່າເປັນເວລາ 2 ເດືອນ, ເລີ່ມແຕ່ວັນທີ 10 ມີນາ ຫາ 9 ພຶດສະພາ 2026 ໃຫ້ບໍລິການແຕ່ວັນຈັນຮອດວັນອາທິດ, ເລີ່ມແຕ່ 6 ໂມງ ຫາ 22 ໂມງ, ຊົ່ວໂມງເລັ່ງດ່ວນ 6 ໂມງ ຫາ 9 ໂມງ, ຕອນແລງ 16 ໂມງ ຫາ 18 ໂມງ. ລົດແຕ່ລະຖ້ຽວຈະຈອດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ, ໃຊ້ເວລາ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິຈະຈອດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ 10 ຫາ 15 ນາທີ. ເລີ່ມຈາກສະຖານີດົງໂດກ ຕໍ່ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຕໍ່ໜ້າມະຫາວິທະຍາໄລແຫ່ງຊາດ, ເຮືອນພັກຊີເກມ, ຊ້າງຄູ້, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ ແລະ ຕະຫຼາດເຊົ້າ. ເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຍົກເວັ້ນລົດສຸກເສີນໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລາຊະການ. ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນເວລາ 22 ໂມງ ຫາ 5 ໂມງ, ແຕ່ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ຈຶ່ງຂໍເຊີນຊວນມາຍັງທຸກພາກສ່ວນຂອງສັງຄົມ ຫັນມານຳໃຊ້ລົດຂົນສົ່ງສາທາລະນະໃນການເດີນທາງໃຫ້ຫຼາຍຂຶ້ນ ແລະ ເອົາໃຈໃສ່ເປັນພິເສດຕໍ່ບັນດາທິດທາງການສັນຈອນທີ່ໄດ້ຮັບຮອງຄືນໃໝ່ຈຳນວນໜຶ່ງ ຢູ່ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ.